ສະບາຍດີ. ເຮົາຊິເບິ່ງການເຊື່ອມຂໍ້ຄວາມເນາະ, ການລວມຂໍ້ຄວາມຈາກເຊວທີ່ແຕກຕ່າງກັນເນາະ ເຂົ້າຫາກັນເນາະ, ການເຂົ້າຮ່ວມຂໍ້ຄວາມຈາກຕາລາງຕ່າງໆກໍໄດ້ເນາະ, ພາສາລາວເນາະ, ພາສາໄທກໍການລວມຂໍ້ຄວາມເນາະ ຈາກເຊວເນາະ. ເນາະ ຂອງເຮົາຊິເປັນຕາຕະລາງກະຢ່າເນາະ, ຕາຕະລາງໃນເຊວນີ້ແຫຼະ. ສົມມຸດເຮັດຕາຕະລາງເນາະ ມັນກະເຊວຫັ້ນແຫຼະ, ເຊວ 1 ເຊວ 2 ເຊວ 3 ໄປເຊວ 1 ເນາະ, ຫ້ອງໜຶ່ງເນາະ, ຕາຕະລາງເນາະ, ລັອກໜຶ່ງຫັ້ນນະ, ຕາຕະລາງໜຶ່ງເນາະ, ກໍແປແນວໃດກໍໄດ້ເນາະ. ເອົາ ບັດນີ້ວິທີແປອັງກິດເນາະ, ມັນເປັນພາສາອັງກິດເນາະ ຈາກຂໍ້ຄວາມເກົ່າມັນເນາະ ທີ່ເຮົາດຶງມາຈາກອັນຟໍມູລາເນາະ, ເອັກເຊວຟໍມູລາເນາະ ມັນເປັນອັງກິດເນາະ. ເຮົາດຶງຂໍ້ຄວາມໂຕນີ້ນະອອກມາເນາະ, ວິທີໃຊ້ອັນ join text and number ເນາະ. ເຮົາດຶງເຂົ້າມາເນາະ, ເຮົາບໍ່ຮູ້ດອກວ່າມັນແປແນວໃດເນາະ, ດຶງເຂົ້າມາໃສ່ເອັກເຊວເຮົາເນາະ. ເຮົາກໍມາແປ ມາເຮັດ ມາສ້າງເອົາເນາະ ບັດນີ້ເນາະ. ເຮົາກໍມາແປແລ້ວ ເຮົາຢາກຮູ້ join text ເນາະ. ໂຕນີ້ມັນເປັນກູເກີນໂຄຣມເນາະ, ເຮົາຊິປິດໃຫ້ເບິ່ງເນາະ. ແລ້ວເຮົາກໍຄລິກໃສ່ໂຕນີ້, ເຮົາຢາກແປໂຕນີ້ເນາະ, ເຮົາກໍຄລິກລວມໝົດນີ້ເລີຍເນາະ, ກັອບປີ້ວ່າຄຳເວົ້າໂຕນີ້ມັນເປັນແນວໃດເນາະ. ເຮົາກໍມາເຂົ້າອັນກູເກີນໂຄຣມເນາະ. ເອົາກູເກີນໂຄຣມແລ້ວເຮົາພິມທຣານສເລດເນາະ, TRANSLATE ເນາະ, ທຣານສເລດເນາະ. ແລ້ວກໍຈິ້ມໃສ່ແລ້ວມັນອອກມາຢູ່ນີ້ເນາະ, ເຂົ້າໄປສ່ອງເບິ່ງ ມັນກໍມີແປຂໍ້ຄວາມເນາະ ເປັນອັງກິດ 110 ພາສາເນາະ ຢູ່ນີ້. ແລ້ວຈະແປແນວໃດກໍແປເນາະ, ຢາກໃສ່ພາສາກວາງຕຸ້ງເປັນພາສາລາວກໍໄດ້ເນາະ, ແຕ່ມັນຕ້ອງມີພາສາຕົ້ນແບບເດ້ເນາະ, ພາສາຕົ້ນສະບັບເຂົາເອີ້ນເນາະ, ຕົ້ນທາງເນາະ, ມັນຈຶ່ງຊິແປໄດ້ເນາະ. ຄັນເຮົາບໍ່ມີ ຂຽນບໍ່ເປັນກໍແປບໍ່ໄດ້ເນາະ. ຖ້າຫາກວ່າເຮົາມີເນາະ ເຮົາກໍຄລິກມາແປ ຄືພາສາຍີ່ປຸ່ນ ພາສາເກົາຫຼີ ພາສາຫຍັງ ແອັດສະປາຍຫຍັງຕ່າງໆເນາະ, ເຮົາກັອບປີ້ໄວ້ແລ້ວ ເຮົາກໍມາເພສໃສ່ນີ້ເນາະ. ອັນນີ້ມັນກໍປ້ອນໃຫ້ເຮົາເນາະ. ອັນນີ້ການລວມເປັນໄທເນາະ, ຄັນເປັນລາວ ເຮົາກໍຄລິກໃສ່ເປັນລາວເນາະ ນະ, ເຮົາກໍເລື່ອນຫາລາວເນາະ, ລໍ ລາວເນາະ. ນີ້ ການເຂົ້າຮ່ວມທີ່ແຕກຕ່າງກັນ ເຮົາກໍຄລິກໃສ່ນີ້ ທາສີມັນເນາະ, ຄຸມມາເລີຍ ຄຸມພື້ນທີ່ທີ່ເຮົາກັອບປີ້ເນາະ, ກໍຄລິກຂວາແລ້ວກັອບປີ້ ແລ້ວກໍມາວາງໃສ່ຂອງເຮົາແປເນາະ, ໂຕແປເຮົາ ໂຕນີ້ເນາະ. ເຮົາມາເພສໃສ່ເລີຍເນາະ ນີ້ເນາະ. ເຮົາຊິຟໍແມັດເອົາໂຕນີ້ເນາະ, ເອົາແຕ່ຟໍແມັດ ເຮົາຄລິກໂຮມເນາະ, ມັນເປັນແປງທາສີນີ້ເນາະ, ໂຕນີ້ມັນເອົາແຕ່ຟໍແມັດເນາະ. ເຮົາກໍມາຄລິກໃສ່ນີ້ປັບ ມັນກໍໄດ້ຟໍແມັດໂຕນີ້ເນາະ. ເນາະ ອັນນີ້ແຫຼະເຂົາເອີ້ນວ່າແປ. ອັນນີ້ເຮົາກໍແປ ເຮົາກໍຄລິກເຂົ້າໄປແປວ່າ ອັນນີ້ເຮົາແປໄວ້ໃຫ້ແລ້ວເນາະ, ຄລິກອອກມາລະ. ບັດນີ້ເຮົາຊິມາຂຽນສູດໃຫ້ເບິ່ງເນາະ, ວິທີການເຂົ້າຮ່ວມເຊື່ອມຂໍ້ມູນຂໍ້ຫຍັງນີ້ນະເນາະ, ທີ່ຕາມແປແຫຼະ. ເຮົາມີຂໍ້ມູນດິບຢູ່ນີ້ເນາະ, ຂໍ້ມູນດິບໂຕນີ້ກໍແປມາໝົດແລ້ວເນາະ. ເຮົາຊິເຮັດເປັນສອງແນວໃຫ້ເບິ່ງເນາະ. ອັນນີ້ເຮົາຊິໃສ່ເທົ່າກັບເນາະ, ເທົ່າກັບໂຕນີ້ເນາະ. ເຊື່ອມໃຫ້ ເຊື່ອມແອນຫັ້ນແຫຼະເນາະ, ແອນຄືເຂົາຫັ້ນແຫຼະເນາະ, ເຊື່ອມໃຫ້. ແລ້ວກະຢູ່ໃນເຄື່ອງໝາຍຄຳວ່າ ເຮົາຂີດສອງຂີດໂຕໜຶ່ງເນາະ, ດັບເບິນໂຄດບໍ ອັນນີ້ເນາະ, ຊິງເກິນໂຄດກະອັນໜຶ່ງເນາະ, ດັບເບິນກະສອງຂີດເນາະ. ຊິງເກິນມັນໂສດເດ້ເນາະ, ຊິງເກິນ ເຄາະສະເປສບາໜຶ່ງ ຢ່າວ່າງເນາະ, ແລ້ວກະເຊື່ອມໃຫ້ ໂຕນີ້ເນາະ. ໂຕນີ້ມັນຊິເປັນຕົວເລກແນ່ເລີຍເນາະ, ມັນເປັນຕົວເລກເຈເນຣັລເນາະ, ບໍ່ທັນໄດ້ຖືກຟໍແມັດເນາະ, ເປັນວັນເດືອນປີແຫຼະ ຢູ່ໃນນີ້ເນາະ, ເປັນວັນເດືອນປີແຫຼະ. ຕ່າງແຕ່ມັນອ່ານເປັນເຈເນຣັລ ເປັນມື້ ເປັນຕົວເລກຂໍ້ຄວາມທຳມະດາເນາະ, ເປັນອັນນ່າ 45,847 ວັນເນາະ, ນັບແຕ່ປີ 1900 ມາເນາະ ຈົນຮອດປັດຈຸບັນນີ້ເນາະ, ຮອດທູເດແຫຼະເນາະ, ທູເດ ອິສເດດນີ້ນະ. ໂຕນີ້ເດ້ ເຮົາກໍດຶງມາເລີຍເນາະ ສູດເຮົາເນາະ ປຶບເນາະ. ໂຕນີ້ເຮົາກໍເຮັດຄືກັນເນາະ, ເທົ່າກັບ ເຮົາຈະເອົາວັນທີປັດຈຸບັນເນາະ, ວັນທີປັດຈຸບັນ ເຮົາກໍເອົາໂຕນີ້ມາເຊື່ອມກັບໂຕນີ້ເນາະ ແມ່ນຕົວະ. ຄືເກົ່າຫັ້ນແຫຼະ ເອົາສະເປສ ກໍມາເຊື່ອມກັບໂຕນີ້ເນາະ ເນາະ. ໂຕນີ້ ເວລາເຮົາເລື່ອນມາ ໂຕນີ້ຊິເປັນພາສາໄທເດີ, ເຮົາຊິເຮັດເບິ່ງສອງແນວເດີ. ເວລານີ້ຊິເປັນພາສາໄທແມ່ນບໍ່? ພາສາປັດຈຸບັນເນາະ, ເພາະວ່າໂຕນີ້ມັນຕິດກັນເດ້ເນາະ. ຄັນເຮົາລັອກແຖວໂຕນີ້ໄວ້ເນາະ, ລັອກໄວ້ ມັນກໍຊິເອົາວັນທີຂອງມື້ນີ້ເນາະ. ໂຕນີ້ເຮົາບໍ່ລັອກເລີຍເນາະ, ໂຕນີ້ບໍ່ລັອກເນາະ, ມັນກໍຊິແລ່ນເປັນຂອງໂຕນີ້ເນາະ. ກໍບໍ່ມີບັນຫາ ເຮັດໃຫ້ເບິ່ງສອງແນວຊື່ໆເນາະ. ໃຜ ຖະໜັດແນວໃດກໍເຮັດເນາະ. ຕົວນີ້ເດ້ ເຮົາຊິ format ເນາະ ມັນຈັດຮູບແບບບາດນີ້ເນາະ ຈັດຮູບແບບ ຕົວນີ້ເນາະ ເຊື່ອມໃຫ້ຄືເກົ່າຫັ້ນແຫຼະ ຂໍສະເປັກ ແລ້ວກໍເຊື່ອມໃຫ້. ຕົວນີ້ຊິໃຊ້ຈັດຮູບແບບ ມັນຕ້ອງໃຊ້ function text ເຂົ້າໄປເນາະ ເຂົາເອີ້ນວ່າແປງ ຈັດຮູບແບບມັນຫັ້ນແຫຼະ ເຮົາຈະ text ແນວໃດກໍ text ເນາະ text ຂອງຕົວນີ້ເນາະ ແລ້ວກໍມາແປງ ເອົາ ໂອ້ ບໍ່ທັນມີ text ເນາະ ເອົາ function text ເຂົ້າໄປຊ້ອນກ່ອນເນາະ ເຊື່ອມກັບ text ເນາະ ແລ້ວກໍເອົາຕົວນີ້ເນາະ ເອົາຕົວນີ້ ເຮົາຊິໃຫ້ມັນເປັນຮູບແບບໃດເນາະ ຈຸດກ່ອນ ແລ້ວກໍຢູ່ໃນເຄື່ອງໝາຍຄຳເວົ້າເນາະ ເຮົາຊິເອົາເປັນວັນທີ ແລ້ວກໍເດືອນ ແລ້ວກໍປີເນາະ ເຮົາຊິ format ແນວນີ້ກໍໄດ້ເນາະ ປຶບ ບໍ່ໄດ້ໃສ່ double quote ເນາະ double quote ໂອເຄ ເຫັນບໍ່? ແລ້ວເຮົາດຶງລົງມາເດ້ ຕົວນີ້ກໍຊິໄດ້ວັນທີເນາະ ເຮົາມາ format ມັນເດ້ເນາະ format ຂອງມັນ ເວລາໄດ້ນີ້ເນາະ. ສະນັ້ນເຮົາປ່ຽນເວລາເນາະ ເວລາມັນແມ່ນຫຍັງເນາະ ເວລາເຮົາກໍຊິໃສ່ H ເນາະ H ຊົ່ວໂມງເນາະ ແລ້ວກໍສອງຈ້ຳເນາະ MM ເນາະ minute ນາທີເນາະ ແລ້ວກໍ section ບໍ່ second ຫັ້ນນະ ພາສາຝຣັ່ງເນາະ ເຂົາວ່າ SS ເນາະ ເປັນວິນາທີເນາະ ເຮົາກໍຟອກໄດ້ເນາະ ເດ້ ກໍແນວນີ້ເນາະ. ເຮົາລອງກອບຕົວນີ້ມາເບິ່ງດູເນາະ ມັນກໍຊິເປັນລາວໃຫ້ເຮົາເລີຍເນາະ ເຫັນບໍ່? ແຕ່ວ່າຕົວນີ້ມັນເຊວມັນເລື່ອນເນາະ ມັນເລື່ອນເຮົາກໍບໍ່ມີບັນຫາເນາະ ກໍມັນເປັນ D ອັນນັ້ນນີ້ເນາະ ເຮົາກໍເອົາ D ນີ້ເນາະ ເນາະ D ນີ້ D6 ເນາະ ກັບມາຄືເກົ່າເນາະ ຕົວນີ້ກໍປ່ຽນເປັນ ເຫັນບໍ່ ມັນເລື່ອນເນາະ ເຮົາກໍເອົາຕົວນີ້ ເອົາເວລາເນາະ ຕົວນີ້ ໂອເຄເນາະ ຖືກບໍ່ລະ D7 ເນາະ ເຊື່ອມກັບ text ມັນ D10 ເນາະ ອັນນີ້ເນາະ D10 ເຮົາບໍ່ເອົາ ເອົາຕົວນີ້ເນາະ ແມ່ນ D6 ຕົວນີ້ເນາະ ຕົວນີ້ແມ່ນເວລາປັດຈຸບັນຕົວນີ້ເນາະ ມັນມາເນາະ ເອົາ ຂຽນໃໝ່ຊະ ເທົ່າກັບ ເຮົາຊິເອົາຂອງລາວກໍໄດ້ເນາະ ເອົາຂອງລາວ ຂອງລາວ ເຊື່ອມກັບ ວາງ ເຊື່ອມກັບ text ເນາະ text ແອບຂຽນໄປເລີຍເນາະ ມັນຈຶ່ງສະບາຍເນາະ text ຂອງຕົວໃດ ຂອງຕົວນີ້ເນາະ ຈຸດ ແລ້ວກະຕົວນີ້ເວລາເນາະ H ສອງຈ້ຳ MM ສອງຈ້ຳ SS ແລ້ວກະ double quote ເນາະ ປຶບ enter ແຍະ ນີ້ ໄດ້ແລ້ວ ໂອເຄ. ອັນນີ້ແມ່ນເອົາຂໍ້ມູນເຂົ້າເນາະ ເຊື່ອມຂໍ້ມູນເຂົ້າກັນ ແຕ່ລະເຊວຕ່າງໆເນາະ ເນາະ ຕາຕະລາງຕ່າງໆກໍໄດ້ເນາະ ຕາມພາສາລາວເນາະ ຈາກຕາຕະລາງອື່ນ. ເອົາຕົວນີ້ເຊື່ອມຕົວນີ້ກໍໄດ້ ເຮົາຢາກຕ້ອງການແນວໃດ ເຮົາກໍ format ເປັນຮູບແບບເນາະ. ຄັນບໍ່ format ຕົວນີ້ມັນເປັນ general ເນາະ general ກໍແມ່ນວ່າບໍ່ໄດ້ທັນໄດ້ format ແຫຼະ ຂໍ້ຄວາມເນາະ ບໍ່ທັນຖືກ format ເປັນຂໍ້ຄວາມດິບເນາະ ຂໍ້ຄວາມດິບ ເຂົາເອີ້ນຂໍ້ຄວາມດິບເນາະ. ແຕ່ວ່າຫາກໃຊ້ສູດເອົາເນາະ ເວລາເຮົາຊິ copy ໄປໃຊ້ນີ້ ເຮົາທຳລາຍສູດກ່ອນໄດ້ເນາະ ໃຫ້ມັນເປັນຂໍ້ມູນດິບເນາະ. ສົມມຸດ copy ມາວາງນີ້ເນາະ ເຮົາເປັນ paste value ເນາະ ທຳລາຍຂໍ້ມູນເນາະ ເປັນຕົວຂໍ້ຄວາມທຳມະດາເນາະ ແມ່ນບໍ່? ເຫັນບໍ່? ບໍ່ມີສູດ ບໍ່ມີເທົ່າກັບເນາະ ເນາະ. ຕົວນີ້ມັນຊິເປັນ ເຮົາຊິ take ເອົາ formula ອອກມາເບິ່ງເນາະ ເນາະ. ເອົາ ເຮົາ take ເບິ່ງ take ເອົາ formula text ເນາະ formula text ເອົາສູດເນາະ ເອົາສູດອອກມາເບິ່ງ formula text ເນາະ ຕົວນີ້ເນາະ enter ເຫັນບໍ່? ສູດມັນຊິຂຽນແນວນີ້ເນາະ ເຮົາ copy ຕົວນີ້ ຄັນ copy ລົງມາຂັ້ນຫ້ອງໜຶ່ງເນາະ ມັນກໍຊິຂຽນຂອງຕົວລຸ່ມອີກເນາະ ເນາະ ມັນກໍຊິຂຽນຂອງຕົວລຸ່ມເນາະ ຂອງຕົວລຸ່ມເນາະ. ຕົວລຸ່ມເຮົາ copy ນີ້ໄປເລີຍເນາະ copy ນີ້ໄປເລີຍ ມາວາງນີ້ເນາະ copy ມັນກໍຊິເອົາສູດອອກມາໃຫ້ເຮົາແລ້ວເນາະ ເພາະເຮົາບໍ່ໄດ້ລັອກເດ້ເນາະ ເຮົາບໍ່ໄດ້ລັອກ. ເຮົາກໍເບິ່ງໃຫ້ມັນງາມເນາະ ໂຕສີເຂັ້ມໆແດ່ກໍໄດ້ເນາະ ໃຫຍ່ໆແດ່ກໍໄດ້ ເພາະວ່າມັນເບິ່ງສະບາຍຕາເນາະ. ອັນນີ້ວິທີເຊື່ອມຂໍ້ມູນເນາະ. ດຽວຊິໄປຄົ້ນຢູ່ formula ເນາະ ສູດມັນມີອີ່ຫຍັງ VLOOKUP ບໍ IF ELSE ເນາະ ເຮົາຢາກໄດ້ ເຮົາມາຫາເອົາຢູ່ນີ້ເນາະ ຢູ່ Excel ເນາະ Excel ຢູ່ formula ເນາະ ຢູ່ formula Excel ເອົາມາຄົ້ນຄວ້າເບິ່ງເນາະ ໄປມັກ ໄປເອົາ ເຮົາຊິເອົາໄດ້ຢູ່ໃສໂຕນີ້ເນາະ ກໍເອົາຢູ່ອັນນັ້ນແຫຼະ ມາເບິ່ງເນາະ ເອົາຢູ່ Excel ເຮົາແຫຼະ. ຕ້ອງເປັນເວີຊັນໃໝ່ເດ້ເນາະ ມັນຈຶ່ງຊິມີເນາະ ຄັນໂຕເກົ່າເຮົາກໍບໍ່ແນ່ໃຈວ່າມັນບໍ່ມີເນາະ ເນາະ. ສົມມຸດເຮົາອອກໂຕນີ້ເນາະ ເຊບກໍໄດ້ ບໍ່ເຊບກໍໄດ້ເນາະ. ສົມມຸດເຮົາໄປເຂົ້າອັນ ລອງ new ເບິ່ງເນາະ ລອງ new ເຫັນບໍ່? ເຫັນບໍ່? ມັນຊິມີ get started with formula ເນາະ ເຮົາເຂົ້າໄປໂຕນີ້ກໍໄດ້ໂລດເນາະ ໂອເຄເນາະ. ນີ້ຄລິກເຂົ້າໄປ ມັນກໍອອກມາໃຫ້ເຮົາເນາະ ເປັນຟັງຊັນເດ້ເນາະ ສູດເນາະ ອັນນີ້ເອົາສູດເນາະ ເກັດໄປ ມັນຊິອອກໃຫ້ມາຢູ່ລຸ່ມນີ້ ມັນຊິບອກແນວໃດເນາະ start ນີ້ແນວໃດນີ້ ມັນບອກ let's go ໄປເບິ່ງ let's go ເນາະ ອັນນີ້ມັນຂຽນບອກຢູ່ນີ້ໝົດເນາະ basic ພື້ນຖານວ່າ ດູອີງການທຳງານຂອງ Math with Excel ເນາະ ກ່ຽວກັບຢູ່ໃນ Excel ອັນນີ້ມັນໃຊ້ຟັງຊັນຂອງ Math ເນາະ ສົມມຸດວ່າຈັ່ງຊີ້ເນາະ ເຮົາຢາກເບິ່ງຟັງຊັນໃດ ເຮົາກໍເບິ່ງຢູ່ນີ້ເນາະ ເບິ່ງ ຄລິກເບິ່ງວ່າເຂົາສອນແນວໃດເນາະ ເຮົາກໍ copy ໄປແລ້ວແຫຼະ ເຮົາຢາກຮູ້ເນາະ ແນວໃດເນາະ ໃຊ້ min max ແນວໃດ min ຕ່ຳສຸດ ສູງສຸດ ຟັງຊັນເດ້ min and max ຟັງຊັນເນາະ. ອັນນີ້ກໍຫອມປາກຫອມຄໍເລັກໆນ້ອຍໆເນາະ ຄ່ອຍຮຽນຮູ້ໄປວັນລະໜ້ອຍວັນລະນິດເນາະ. ເຮົາຊິບໍ່ເຊບແລ້ວ ເພາະວ່າເຮົາເຊບເທື່ອໜຶ່ງແລ້ວເນາະ ເຮົາຊິອັນນັ້ນລະ. ອັນນີ້ກໍແມ່ນວິທີເລັກໆນ້ອຍໆເນາະ ການລວມຂໍ້ມູນ ຈັດລຽງຂໍ້ຄວາມເນາະ ຄືເອົາຊື່ເອົານາມສະກຸນແຍກອອກມາເນາະ ແລ້ວເຮົາຊິລວມຊື່ນາມສະກຸນເຂົ້າໄປ ເຮົາກໍໃຊ້ພວກ ampersand ເຂົາເອີ້ນເນາະ ເຊື່ອມເນາະ ເປັນ ຄັນວ່າພາສາໄວຍາກອນລາວກໍເຊື່ອມ ເຊື່ອມຂໍ້ຄວາມເຂົ້າຫາກັນເນາະ ເອົາໂຕນີ້ ຊື່ທ້າວນີ້ຢູ່ຊີດນີ້ເນາະ ນາງນີ້ຢູ່ຊີດນີ້ຊື່ເນາະ ນາມສະກຸນໂຕນີ້ ເຮົາກໍໃຊ້ພວກນີ້ແຫຼະເຊື່ອມເຂົ້າ ເອົາໂຕນີ້ເຊື່ອມກັບໂຕນີ້ເນາະ ແລ້ວກໍມາຈັດ format ຮູບແບບ ເຮົາມັກແນວໃດເນາະ. ອັນນີ້ເລັກໆນ້ອຍໆເນາະ ດຽວຊິໄປຄົ້ນອັນອື່ນມາໃຫ້ເຮັດໃຫ້ເບິ່ງເນາະ ມີໝູ່ມີຄູ່ ຜູ້ໃດເບິ່ງຫັ້ນນະ ມີລູກມີຫຼານກຳລັງຮຽນຮູ້ເນາະ ໃນຊ່ວງຮຽນຮູ້ Excel ນີ້ນະເນາະ ຮຽນຮູ້ໂຕນີ້ມັນກໍພັດທະນາຂຶ້ນຫຼາຍເນາະ ກ້າວໜ້າໄວ ແລ້ວກໍແຊໄປຫາກັນເນາະ ແນະນຳກັນໄປ ແຊກັນໄປເບິ່ງເນາະ ໄປບອກໄປອັນນັ້ນກັນ ໃຫ້ເບິ່ງໃຫ້ຮຽນຮູ້ໄປນຳກັນເນາະ. ເຮົາກໍມີອັນໃດດີໆ ເຮົາຊິຄົ້ນມາໃຫ້ເຮັດເນາະ ທີ່ວ່າມັນໄດ້ໃຊ້ໃນປະຈຳວັນເຮົານີ້ແຫຼະເນາະ ເຮັດວຽກເຮັດງານເຫັນບໍ່ ເຮົາກໍໃຊ້ພວກນັ້ນນີ້ແຫຼະເນາະ ຟັງຊັນ ຄືເຮົາຢາກຮູ້ອັນຂໍ້ມູນຜູ້ໃດຄືເຮັດບັດປະຈຳໂຕເນາະ ເຮົາຄລິກເລກທີເຂົ້າໄປ ມັນກໍເສີດໄດ້ເນາະ. ເວລາເຮົາສ້າງດາຕາເບສ ຖານຂໍ້ມູນເນາະ ມັນກໍຊິໃຊ້ໄດ້. ສົມມຸດເຮົາເຮັດຢູ່ອັນນັ້ນ ຄຸ້ມຄອງລັດຖະກອນ ຊື່ມີຈັກລັດຖະກອນ ແຕ່ລະເມືອງແຕ່ລະແຂວງ ເຮົາກໍເຮັດໄດ້ເນາະ ຊື່ນາມສະກຸນ ປະຫວັດ ເວລາຄົນມາຖາມນີ້ ໂອ້ ທ້າວນັ້ນຢູ່ໃສ ເຮົາກໍດຶງ Math ບໍ່ VLOOKUP ບໍ່ ແມ່ນຫຍັງກໍຢ່າເນາະ ດຶງຂໍ້ມູນຕົວນັ້ນອອກມາ ຄລິກເສີດເອົາເນາະ ເຂົາເອີ້ນລະບົບເສີດເນາະ. ເຮົາຊິໄປລິ້ງໄປຖາມຄືແຕ່ກີ້ ມັນບໍ່ມີແລ້ວເນາະ ດຽວນີ້ເຂົາໃຊ້ຟັງຊັນເອົາເບິດເນາະ ຢູ່ໃນນີ້ ຖືວ່າໄດ້ຮັບຄວາມນິຍົມທົ່ວໂລກເນາະ Excel ນະ ເຄື່ອງມື ເຂົາເອີ້ນວ່າເຄື່ອງມືຫາກິນ ບໍ່ມີວັນສິ້ນສຸດເນາະ ມັນພັດທະນາອອກມາເລື້ອຍໆເນາະ ຟັງຊັນເຂົາ ຟັງຊັນກໍແມ່ນຫຍັງ ການທຳໜ້າທີ່ຫັ້ນແຫຼະເນາະ ໜ້າທີ່ເປັນວິຊາການເປັນຫຍັງເຮົາກໍໄດ້ເນາະ ຄືຟັງຊັນນີ້ ເຮົາຊິມາຂຽນຢູ່ແປ ສົມມຸດວ່າເນາະ ຟັງຊັນ ມັນແປວ່າແນວໃດ ຟັງຊັນນີ້ເນາະ. ລອງຂຽນຟັງຊັນເບິ່ງເນາະ ຟັງຊັນ ມັນແປວ່າແນວໃດ ຟັງຊັນເນາະ ໜ້າທີ່ເຫັນບໍ່ ມັນກໍບອກໜ້າທີ່ແລ້ວເນາະ ໜ້າທີ່ ພາສາໄທເບິ່ງດູ ດຽວເຮົາພໍຮູ້ໄດ້ເນາະ ນີ້ ການທຳງານ ເຫັນບໍ່ ມັນກໍບອກແລ້ວ ຟັງຊັນ ອອບຊັນເດ້ ສົມມຸດວ່າ ອອບຊັນເດ້ ທາງເລືອກເນາະ option ເນາະ ເຫັນບໍ່? ລົດ option version ເນາະ option ຕົວເລືອກເນາະ ທາງເລືອກ ຕົວເລືອກເນາະ ຂອງເຮົາເດ້ ລາວເດ້ ທາງເລືອກຄືກັນເນາະ. ອັນນີ້ ບັດນີ້ version ເດ້ ບັດນີ້ version ເນາະ version ເດ້ ກໍຊິແນວໃດ version ເນາະ ມັນເວີຕົວນີ້ບໍ່ ຕົວໃຫຍ່ ຕົວນ້ອຍບໍ່ ມີ S ບໍ່ ບໍ່ແນ່ໃຈເນາະ version ເນາະ. ຂໍເລື່ອງເນາະ ໂອ້ ມີ S ເນາະ ຕ້ອງມີ S. ອັນນີ້ມັນຕົກມາເນາະ ເຮົາຂຶ້ນໄປ ສະບັບເນາະ ສະບັບຕົ້ນສະບັບຫຍັງເນາະ version ສະບັບໃໝ່ໄປເລື້ອຍໆເນາະ ແມ່ນບໍ່ version ໃໝ່ version ຫຍັງ ເຮົາເວົ້າກັນນະເນາະ ສະບັບເນາະ ແປໄທນີ້ມັນຊິວ່າແນວໃດເນາະ. ແລ້ວຈັກຄູ່ເຮົາກໍພິມໄປໂລດເນາະ ເຮົາເຄີຍເຫັນມັນ ລຸ້ນນັ້ນລຸ້ນນີ້ເນາະ version ນັ້ນ version ນີ້ ເຫັນບໍ່? ລຸ້ນກໍໄດ້ ຂອງເຮົາແມ່ນສະບັບນັ້ນສະບັບນີ້ກໍໄດ້ ພາສາລາວເນາະ ແປໄດ້ເນາະ ເຫັນບໍ່? ງ່າຍເນາະ ຊຸມື້ນີ້ງ່າຍໆໆ ເຮັດຫຍັງກໍໄດ້ເນາະ Excel ຊຸມື້ນີ້ ບໍ່ຮູ້ອັງກິດກໍເຮັດເກັ່ງໄດ້ເນາະ Excel ເນາະ ມັນມີຕົວແປຕົວຫຍັງເດ້ເນາະ ເຮົາກໍບໍ່ຮູ້ດອກອັງກິດ ເຮົາກໍມາແປວ່າຫຍັງ ໄດ້ຮຽນຮູ້ພາສາອັງກິດໄປນຳເທື່ອລະໜ້ອຍອີກເນາະ ມັນກໍໃຊ້ໄດ້ຫຼາຍເນາະ ອັນນີ້ກໍເລັກໆນ້ອຍໆ ຫອມປາກຫອມຄໍ ດຽວຊິຄົ້ນຕົວໃໝ່ໆມາໃຫ້ເບິ່ງ ເປັນພາສາແລ້ວຊິແປໄປໃຫ້ພ້ອມເນາະ ຮຽນຮູ້ພາສາໄປນຳໃນໂຕ ໂຕມາຕິກເລີຍເດ້ນີ້ເນາະ. ມີຫຍັງກໍແຊໆ ກົດໄລ້ກົດແຊໃຫ້ແດ່ເນາະ ຜ່ານຊ່ອງ YouTube ເຮົາ ໂອເຄ.